ວັນທີ 16 ກັນຍາ ປີ 2025 ກອງພົນທີ 3 ໄດ້ເປີດກອງປະຊຸມຄົ້ນຄວ້າຮັບຮອງເອົາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024-2025 ຂອງອົງຄະນະພັກກອງພົນທີ 3 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສາຍທອງ ປີຊາຈັນ ກຳມະການຄະນະພັກກະຊວງປ້ອງກັນປະເທດ, ເລຂາຄະນະພັກ, ຫົວໜ້າການເມືອງກອງພົນທີ 3, ມີສະຫາຍ ພັນເອກ ສຸກສະຫວັດ ດາລາສຸກ ຮອງເລຂາຄະນະພັກ, ຫົວໜ້າການທະຫານກອງພົນທີ 3, ມີຄະນະພັກຄະນະບັນຊາ, ຄະນະຫ້ອງຫ້າຫ້ອງ, ຄະນະພັກກອງພັນໃຫຍ່ 301, 302, ສູນຝຶກອົບຮົມ, ຄະນະພັກຮາກຖານ, ເລຂາໜ່ວຍພັກທົ່ວກອງພົນທີ 3 ເຂົ້າຮ່ວມ. ສະຫາຍ ພັນໂທ ຈັນສອນ ໄຊຍະຄຳ ກຳມະການຄະນະພັກກອງພົນ, ຮອງຫົວໜ້າຫ້ອງການເມືອງກອງພົນທີ 3 ໄດ້ສະຫຼຸບການນຳພາກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຂອງອົງຄະນະພັກກອງພົນທີ 3 ປະຈຳປີ 2024-2025 ໂດຍຍົກໃຫ້ເຫັນດ້ານດີທີ່ຕັ້ງໜ້າ, ບາງບັນຫາທີ່ຍັງຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ໃນການເຄື່ອນໄຫວ ແລະ ຈັດຕັ້ງປະຕິບັດຕະຫຼອດໄລຍະ 1 ປີຜ່ານມາ, ເປັນຕົ້ນແມ່ນດ້ານແນວຄິດການເມືອງ, ການຈັດຕັ້ງ ແລະ ດ້ານແບບແຜນການນຳພາ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຄະນະພັກແຕ່ລະຂັ້ນ ເຂົ້າໃນການຊີ້ນຳນຳພາພະນັກງານສະມາຊິກພັກຢູ່ໃນຂັ້ນຂອງຕົນ, ຈັດຕັ້ງບັນດາອະນຸກຳມະການລົງກວດກາຫົວໜ່ວຍກົມກອງຮາກຖານພັກ ເພື່ອປະເມີນຜົນໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຢູ່ບັນດາອົງການກົມກອງປະຈຳປີ 2024-2025 ຕາມຫຼັກການຂອງພັກ. ໃນນີ້ທົ່ວກອງພົນທີ 3 ປະກອບມີໜຶ່ງອົງຄະນະພັກ, ມີສາມຄະນະພັກຂຶ້ນກັບ, ມີ 28 ຄະນະພັກຮາກຖານ, ມີໜ່ວຍພັກທັງໝົດ 139 ໜ່ວຍພັກ, ມີໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 108 ໜ່ວຍພັກ, ກາງ 31 ໜ່ວຍພັກ, ມີສະມາຊິກພັກປອດໃສເຂັ້ມແຂງໜັກແໜ້ນ 2,000 ສະຫາຍ, ກາງ 97 ສະຫາຍ. ໃນກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນຕໍ່ບົດສະຫຼຸບ ແລະ ບົດທິດທາງແຜນການປະຈຳປີ 2025-2026 ພ້ອມທັງຮັບຮອງເອົາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025-2026 ຈຳນວນ 31 ໜ່ວຍພັກ ເພື່ອສະເໜີຕໍ່ຄະນະພັກຂັ້ນເທິງຄົ້ນຄວ້າຮັບຮອງ. ໂອກາດດັ່ງກ່າວກໍຍັງໄດ້ເຜີຍແຜ່ເອກະສານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ສະບັບປັບປຸງຕື່ມອີກ. ໃນໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ສາຍທອງ ປີຊາຈັນ ກໍໄດ້ໂອ້ລົມຫຼາຍບັນຫາສຳຄັນ. ກ່ອນອື່ນສະຫາຍໄດ້ຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຂະບວນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຕະຫຼອດໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ຄະນະພັກແຕ່ລະຂັ້ນ ຍົກສູງນ້ຳໃຈຮັບຜິດຊອບເປັນເຈົ້າການໃນການຊີ້ນຳ, ເຄື່ອນໄຫວຈັດຕັ້ງປະຕິບັດຂະບວນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຢ່າງຕັ້ງໜ້າ,